ເພິ່ນບໍ່ເອີ້ນຢ່າຂານ, ເພິ່ນບໍ່ຫວ່ານຢ່າສ້ອຍ. ເຮົາມາວິເຄາະພິຈາລະນາຄຳນີ້ໄປນຳກັນ. ໂຕນີ້ກໍເປັນຄຳສຸພາສິດໜຶ່ງເນາະ ທີ່ວ່າເຮົາຄວນໃຊ້ເປັນຢ່າງຍິ່ງເລີຍ. ເພິ່ນບໍ່ເອີ້ນ ໝາຍຄວາມວ່າ ຖ້າເພິ່ນບໍ່ໄດ້ເອີ້ນເຖິງຊື່ຂອງເຮົາ ທີ່ເປັນຂອງເຮົາຫັ້ນນະ ເຮົາບໍ່ຕ້ອງຕອບຂານເຂົາເນາະ. ຕົວຢ່າງເຂົາເອີ້ນຄົນຊື່ແກ້ວ ເຮົາບໍ່ໄດ້ຊື່ແກ້ວ ກໍບໍ່ຕ້ອງຕອບວ່າໂດຍເຈົ້າເນາະ. ອັນນີ້ກໍຄືບໍ່ຕອບເລີຍ ບໍ່ຕ້ອງໄປວຸ່ນກັບເລື່ອງທີ່ມັນບໍ່ແມ່ນເລື່ອງຂອງຕົນເອງຫັ້ນແຫຼະ ເວົ້າງ່າຍໆເນາະ. ເພິ່ນບໍ່ເອີ້ນຊື່ເຮົາ ກໍບໍ່ຕ້ອງໄປຕອບ ບໍ່ຕ້ອງໄປຂານ. ບາດນີ້ເພິ່ນບໍ່ຫວ່ານ, ຫວ່ານນີ້ໝາຍເຖິງການຂໍຄວາມຊ່ວຍເຫຼືອເນາະ, ການຫາກັນຫັ້ນນະ, ຊ່ວຍເຫຼືອກັນອັນນີ້ອັນນັ້ນໄປ. ເພິ່ນບໍ່ຫວ່ານຢ່າສ້ອຍເນາະ. ຖ້າວ່າບຸກຄົນໃດບຸກຄົນໜຶ່ງເນາະ ກຳລັງມີບັນຫາ ຫຼືວ່າຕ້ອງການຄວາມຊ່ວຍເຫຼືອ, ເຊື່ອວ່າຫຼາຍໆຄົນເວລາເຫັນຫັ້ນນະ ອົດບໍ່ໄດ້ທີ່ວ່າຈະບໍ່ໄປຊ່ວຍເນາະ, ແລ້ວກໍມີຫຼາຍຄົນທີ່ວ່າເຫັນແລ້ວກໍຕ້ອງໄປຊ່ວຍຢູ່ແລ້ວຫັ້ນນະ, ເພາະວ່າອາດຈະເປັນຄົນທີ່ວ່າມີນ້ຳໃຈ ຫຼືວ່າເປັນຄົນດີຫັ້ນນະ, ມັກຊ່ວຍເຫຼືອຜູ້ອື່ນ ອັນນີ້ອັນນັ້ນເນາະ. ແຕ່ວ່າທັງນີ້ທັງນັ້ນ ຖ້າວ່າເຮົາຊິໄປຊ່ວຍເຫຼືອໃຜໂດຍທີ່ເຂົາບໍ່ຮ້ອງຂໍນະ, ເຮົາຕ້ອງເບິ່ງຄົນນັ້ນກ່ອນ, ຕ້ອງເບິ່ງຄົນນັ້ນກ່ອນວ່າເປັນຄົນທີ່ວ່າ ເຮົາກັບເຂົາຫັ້ນນະຖືກກັນບໍ່ເນາະ, ເຮົາກັບເຂົາຫັ້ນມີມິດຕະພາບທີ່ດີຕໍ່ກັນບໍ່, ເຮົາຈຶ່ງໄປຊ່ວຍເຂົາໄດ້. ຫຼືວ່າຖ້າວ່າມັນເປັນເລື່ອງທີ່ແບບວ່າ ສ່ວນຕົວຂອງເຂົາອີ່ຫຼີຫັ້ນນະ, ຖ້າວ່າເພິ່ນບໍ່ຂໍຄວາມຊ່ວຍເຫຼືອຈາກເຮົາ, ເຮົາກໍບໍ່ຕ້ອງໄປຊ່ວຍເນາະ, ເພາະວ່າມັນຈະເຮັດໃຫ້ແບບ ຄືເຮົາໄປລະເມີດຄວາມເປັນສ່ວນຕົວຂອງເຂົາເນາະ. ແລະ ອີກກັບຄົນປະເພດໜຶ່ງເນາະ, ຖ້າວ່າເຂົາພົບບັນຫາ ຫຼືວ່າຄວາມທຸກ ສຳລັບບາງຄົນເນາະ, ຕໍ່ໃຫ້ເຂົາຈະມີບັນຫາ ຫຼືວ່າຕ້ອງການຄວາມຊ່ວຍເຫຼືອຫຼາຍສ່ຳໃດກໍຕາມ, ແຕ່ຖ້າເຂົາບໍ່ຮ້ອງຂໍ ບໍ່ຫວ່ານເຮົາຫັ້ນນະ, ເຮົາກໍບໍ່ຕ້ອງໄປຊ່ວຍເຂົາ. ເພາະການທີ່ເຮົາໄປຊ່ວຍເຂົາໂດຍພາລະການ ໂດຍທີ່ເຂົາບໍ່ໄດ້ຮ້ອງຂໍຫັ້ນນະ, ມັນຈະເຮັດໃຫ້ເຂົາແບບຮູ້ສຶກບໍ່ດີ ແລ້ວກະບໍ່ຢາກຂອບໃຈເຮົາຫຼາຍສ່ຳໃດຫັ້ນນະ, ເພາະເຂົາບໍ່ໄດ້ຮ້ອງຂໍເອງ. ແລ້ວໃນກໍລະນີຖ້າເກີດວ່າຢູ່ໆເຮົາໄປຊ່ວຍເຂົາຫັ້ນນະ ແລ້ວບັງເອີນມັນມີແນວຜິດພາດຊີ້ນະ, ເຮົາກໍຈະມີຄວາມຜິດໄດ້ເນາະ, ແລ້ວເຂົາກໍຊິເວົ້າວ່າ ເອີ ຂ້ອຍບໍ່ໄດ້ຂໍໃຫ້ເຈົ້າມາຊ່ວຍ, ຂ້ອຍບໍ່ໄດ້ຫວ່ານເຈົ້າ, ເຈົ້າຊິມາເຮັດຫຍັງ? ມັນເປັນແບບນີ້ໃດ໋. ຄືເຂົາວ່າຫັ້ນແຫຼະ, ຖ້າວ່າແບບເຮົາໄປຊ່ວຍຄົນທີ່ເຂົາບໍ່ຢາກຊ່ວຍ, ຕໍ່ໃຫ້ເອົາກະສຸນໄປບັງ ເຂົາກໍຫາວ່າເຮົາເຊືອກ. ມັນເປັນແນວນັ້ນ. ແຕ່ໃນກໍລະນີນີ້ແມ່ນອາດຈະໃຊ້ບໍ່ໄດ້ໃນຄອບຄົວເນາະ, ຕົວຢ່າງວ່າຜົວເມຍຊີ້ນະ, ພໍ່ແມ່ລູກ ເຮັດວຽກເຮືອນວຽກຊານໂຕນີ້ນະ, ເພິ່ນບໍ່ຫວ່ານເຮົາກໍຕ້ອງໄດ້ຊ່ວຍ. ເພາະວ່າເຮົາຄືຄົນໃນຄອບຄົວດຽວກັນ, ມັນເປັນສິ່ງທີ່ເຮົາຕ້ອງເຮັດຫັ້ນນະເນາະ. ຕົວຢ່າງວ່າ ໜຶ້ງເຂົ້າ ເປົ່າໄຟ ແຕ່ງຢູ່ຄົວກິນຊີ້ນະ, ຊິຖ້າໃຫ້ພໍ່ ຊິຖ້າໃຫ້ແມ່ມາເອີ້ນວ່າ ເອີ ມາຊ່ວຍແດ່ ຫຼືວ່າລູກຊິຖ້າໃຫ້ພໍ່ແມ່ມາເອີ້ນຊ່ວຍ, ອັນນີ້ກໍບໍ່ໄດ້ເນາະ. ສະນັ້ນເນາະ ເຮົາເຮັດຫຍັງເຮົາຕ້ອງແບບມີຂອບເຂດເນາະ, ຕ້ອງຮູ້ຈັກແບບໃນການວາງໂຕ. ຖ້າເປັນຄົນອື່ນ ຄົນນອກບ້ານເນາະ, ຖ້າເຂົາບໍ່ຂໍຄວາມຊ່ວຍເຫຼືອ ເຮົາກໍບໍ່ຕ້ອງໄປຊ່ວຍ, ເພາະວ່າຊ່ວຍໄປມັນກໍໄຮ້ຄຸນຄ່າ, ມັນບໍ່ມີລາຄາ, ເພາະວ່າເຂົາບໍ່ໄດ້ຂໍຄວາມຊ່ວຍເຫຼືອເດ້. ແຕ່ຖ້າເປັນຄົນໃນຄອບຄົວ ເຮົາກໍຕ້ອງຊ່ວຍເຫຼືອເຊິ່ງກັນແລະກັນເນາະ, ເພາະວ່າເຮົາເປັນຄອບຄົວດຽວກັນ, ເຮົາຢູ່ນຳກັນເນາະ. ໂຕນີ້ແມ່ນໃຊ້ໄດ້ສະເພາະແຕ່ຄົນອື່ນ, ຄົນທີ່ເຮົາບໍ່ໄດ້ສະໜິດ, ຄົນທີ່ແບບວ່າ ເປັນພຽງແຄ່ແບບເພື່ອນຮ່ວມຊາດຮ່ວມສັງຄົມເນາະ. ຖ້າເຂົາຂໍຄວາມຊ່ວຍເຫຼືອ ເຮົາຈຶ່ງຄ່ອຍຊ່ວຍເຂົາ. ຖ້າເຂົາບໍ່ຂໍ ເຮົາກະປ່ອຍໄປຈັ່ງຊັ້ນແຫຼະເນາະ. ຖ້າເຂົາຈຳເປັນແຮງ ເຂົາຕ້ອງການແທ້ໆ ເຂົາຫາກຊິມາຂໍນຳເຮົາເອງ.